ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆເນາະທຸກຄົນ. ເຊົ້ານີ້ທີ່ນະຄອນພະນົມ, ຕອນນີ້ສາວລາວກັບບ່າວກຸ້ງກໍເດີນທາງມາຮອດນະຄອນພະນົມແລ້ວລຽບຮ້ອຍ. ຕອນນີ້ມາກັນສອງຄັນເນາະ, ມາກັນສອງຄັນ, ອີ່ຂຽວ, ເອື້ອຍຂຽວກັບນ້ອງຟ້າໃສທຸກຄົນ. ເອື້ອຍຂຽວຄືບໍ່ແບ່ງງານໃຫ້ນ້ອງຟ້າໃສແດ່? ໄດ້ງານດີແທ້. ນ້ອງຟ້າໃສບໍ່ຄ່ອຍໄດ້ງານເລີຍ, ນ້ອງຂຽວຄືໄດ້ດີແທ້. ແລ່ນບໍ່ຢຸດບໍ່ຢ່ອນເນາະ. ຕອນນີ້ກໍເວລາ 2 ໂມງທຸກຄົນ, 2 ໂມງ 20 ນາທີເນາະ, 2 ໂມງ 20 ນາທີ ເຂົາເຈົ້າກະມາແທງເຂົ້າເນາະ, ແທງເຂົ້າແລ້ວກະເອົາໄປຕວດແລ້ວແຫຼະ. ຕອນນີ້ເຮົາກະນັ່ງຖ້າເນາະ, ຖ້າເຂົາເຈົ້າເອີ້ນໄປດຳເຂົ້າລົງໃນໂກດັງເນາະ. ດຽວສາວລາວຂໍຕົວກິນເຂົ້າກ່ອນເດີທຸກຄົນ. ເຂົ້າກະບໍ່ມີຫຍັງເນາະທຸກຄົນ, ສາວລາວກະຊື້ປີ້ງໄກ່ ປີ້ງໄກ່ຢູ່ຂ້າງທາງເນາະ, ປີ້ງໄກ່ກັບເຂົ້າໜຽວ. ເປັນຈັ່ງໃດເນາະ FC ທາງນະຄອນພະນົມ ຫຼັງຈາກທີ່ສາວລາວຫ່າງຫາຍໄປດົນເນາະ, ຫ່າງຫາຍໄປດົນກະຄຶດຮອດຄຶດເຖິງຢູ່ເດີ. ທັກທາຍສະບາຍດີຄືເກົ່າເນາະ. ແຕ່ວ່າມື້ນີ້ແດດທີ່ນະຄອນພະນົມແຮງ ແຮງອີ່ຫຼີທຸກຄົນ. ຂະໜາດ 2 ໂມງນີ້ຍັງ ໂອ້ຍ ອັດສະຈັນຄວາມຮ້ອນເນາະ. ນີ້ ຕອນນີ້ນັ່ງຢູ່ໜ້າລົດທຸກຄົນ ຮ້ອນ ບໍ່ມີບ່ອນຢູ່. ໂອ້ ອີ່ຫຍັງເຂົ້າຕາ ແມງອີ່ຫຍັງບຸເຂົ້າຕາເນາະ. ເປັນຈັ່ງໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເນາະ. ຕອນນີ້ເຮົາກະນັ່ງຖ້າເຂົາເຈົ້າເອີ້ນກ່ອນເນາະ. ດຽວສາວລາວຂໍຕົວກິນເຂົ້າເພີ່ມພະລັງກ່ອນທຸກຄົນ. ຕອນນີ້ກະເວລາ 9 ໂມງ 24 ນາທີເນາະ. ຄັນແລກເລີ່ມໄປດຳເນາະທຸກຄົນ. ນີ້ ອີ່ຂຽວ ອີ່ຂຽວໄປແລ້ວ ອີ່ຂຽວ. ເອົາ ບໍ່ໄດ້ຫົວເຮົາຕິ? ບໍ່. ເອົາ ລາວຄືເຫັນຊັ້ນ? ເອົາ ຍ່າງມານີ້ແໝ ກະເຫັນເພິ່ນຢູ່ ເພິ່ນເອີ້ນຄັນນີ້ໄປກ່ອນ. ບໍ່ໄດ້ເອີ້ນເຮົາ ຖ້າຈັກຄາວ. ອີ່ຂຽວຄືໄດ້ງານດີແທ້ວະ ບໍ່ແບ່ງໃຫ້ຟ້າໃສນຳ ມານຳກັນກະໄດ້. ແພ້ເອື້ອຍຂຽວ ນ້ອງຟ້າໃສກະໄດ້. ເຂົ້າໄປດຳເນາະ ຕອນນີ້ກະ 9 ໂມງນັ້ນແຫຼະ 24 ນາທີ 25 ນາທີ ແລ້ວເຮົາກະລໍຖ້າອີກ. ຄັນນັ້ນດຳແລ້ວກະຊິແມ່ນເຮົາແລ້ວແໝ ຄິວຕໍ່ໄປ ເພາະວ່າມາກັນສອງຄັນເນາະ. ຄົນ ອີ່ຂຽວແລ້ວໆ ຄັນຂອງເຮົາເດ້ສາ ຄືບໍ່ທັນໄດ້ເອີ້ນເຮົາ. ໄປ ໄປ. ທຸກຄົນ ຕອນນີ້ສາວລາວກັບບ່າວກຸ້ງກໍໄດ້ເຂົ້າມາດຳລົງແລ້ວເນາະທຸກຄົນ ໃນເວລາ 9 ໂມງ 37 ນາທີ. ດຳໂຕລູກແລ້ວລຽບຮ້ອຍນະ. ໂອ້ ສວຍງາມ. ໂອເຄ. ນີ້ບ່າວກຸ້ງກະຖອດແມ່ຖອດລູກຢູ່ໃນໂກດັງເລີຍເນາະ. ນີ້ມີ FC ຄອມເມັນມາຖາມວ່າ ມີແຕ່ແມ່ກັບລູກທີ່ເຮັດງານ ແລ້ວພໍ່ມັນໄປໃສວ່າຊັ້ນ. ມີແຕ່ແມ່ກັບລູກເນາະ ລົດພ່ວງບໍ່ມີພໍ່ ກະເລີຍວ່າພໍ່ມັນໄປຫາເລາະທ່ຽວ ພໍ່ມັນໄປຫາເລາະທ່ຽວເດີ ບໍ່ໄດ້ມາເຮັດງານນຳ ມີແຕ່ແມ່ກັບລູກນີ້ລະເຮັດເນາະ. FC ກະຕະຫຼົກເດ້. ເອົາ ໄປ ໄປ ນັ້ນ ໄປຈອດຂ້າງນອກເສຍເວລາວ່າຊັ້ນ ໄປ. ດີທີ່ເຂົ້າບໍ່ຫຼາຍທຸກຄົນ ຖ້າເຂົ້າຫຼາຍນີ້ ໂອ້ຍ ດຳຖອຍມາຍາກ ຍາກ ເຄີຍມາຕັ້ງແຕ່ປີກາຍພຸ້ນແຫຼະ ປີນີ້ຫາກະມາທ່ຽວແລກເນາະ. ຕອນປີກາຍມານີ້ ໂອ້ຍ ບໍ່ຈັກຖົງຈຳໂບ້ ບໍ່ຈັກກອງເຂົ້າໃຫຍ່ ຈົນວ່າຖ້ວມຫົວຖ້ວມເບິດທີບເບິດແດນ ມີຊ່ອງທາງນ້ອຍໆ ໂຄ້ງເຂົ້າມານີ້ ໂອ້ຍ ບ່າວກຸ້ງຈົນວ່າໂຍກ ໂຍກຕ້ອງວ່າສີ່ຫ້າເທື່ອພຸ້ນນະ ຈັ່ງໄປຮອດບ່ອນດຳພຸ້ນ. ມື້ນີ້ໄຄແດ່ເນາະ ເຂົ້າບໍ່ຫຼາຍ ດຳກະງ່າຍ. ໂອ້ນາ ນ້ອງຟ້າໃສສູ້ໆ ໃຫ້ມັນໝານ ສູ້ນ້ອງຂຽວໄດ້ແດ່. ນ້ອງຂຽວນີ້ໝານໆ ທຸກຄົນເອີຍ. ມາຮອດນີ້ກະຊິໄດ້ຕັກເຂົ້າ ຕັກເຂົ້າຢູ່ແຖວນີ້ແຫຼະ ຢູ່ແຖວສະກົນ ເອີຍ ບໍ່ແມ່ນ ຢູ່ແຖວນະຄອນພະນົມນີ້ແຫຼະ ກັບຄືນເມືອອີກເນາະ. ເພິ່ນໄດ້ຕັກບ່ອນດຽວ ເຈົ້າຂອງໄດ້ຕັກສອງບ່ອນ ເຫັນບໍ່? ຈັ່ງໃດກະສູ້ບາລະມີຂອງອີ່ຂຽວບໍ່ໄດ້ຄືເກົ່າ ນ້ອງຟ້າໃສ. ເພິ່ນໄດ້ແຕ່ງານງ່າຍໆ ເຈົ້າຂອງນີ້ເກັບສອງບ່ອນສາມບ່ອນ ເພິ່ນເກັບບ່ອນດຽວແລ້ວກະເມືອ. ດຽວຢັນສະຫຼັກໃຫ້ບ່າວກຸ້ງກ່ອນ. ມາ ມາ. ມາອີກ ພໍ ຢ້ານສະຫຼັກກ່ອນນະ. ໂອ້ ເຂົ້າບົກຄ້າງເລີຍ ຕ້ອງເອົານີ້ຂຶ້ນທຸກຄົນ ແລ້ວກໍຢັນ ມາ ໂອ້ໂຫ ຕົງໆ ສຽບເລີຍ ໂອເຄ ສຽບແມ່ນແທ້. ແດດສ່ອງ ດຳແລ້ວເສັດລຽບຮ້ອຍໃນເວລາ 9 ໂມງ 43 ນາທີເນາະ. ດຽວສາວລາວໄປຖ້າຢູ່ລົດກ່ອນທຸກຄົນ ດຽວຈະໄດ້ໄປຫາເກັບເຂົ້າອີກສອງບ່ອນ ກັບຄືນເມືອອຸດອນທານີເນາະ ຖ້າບໍ່ມີການປ່ຽນແປງນະ. ຖ້າວ່າເພິ່ນມີການປ່ຽນແປງກໍບໍ່ຮູ້ວ່າຊິໄດ້ໄປທາງໃດເນາະ. ໂອ້ຍ ແດດແຮງສ່ອງທຸກຄົນ. ໄປ ບັດນີ້ຂຶ້ນລົດ. ທຸກຄົນ ຕອນນີ້ກະເດີນທາງມາຮອດບ່ອນຈິຕັກເຂົ້າແລ້ວທຸກຄົນ. ນີ້ກຳລັງຕັກເຂົ້າຂຶ້ນລົດເນາະ ໃນເວລາ 11 ໂມງ 34 ນາທີເນາະ. ຕັກເຂົ້າບ່ອນນີ້ແລ້ວກະຊິໄດ້ໄປຕັກອີກບ່ອນໜຶ່ງ. ໂອ້ ແດດຄັກແດດແນ່ທຸກຄົນ ແດດສະໃຈ ແດດຄັກ. ພຸ້ນນະ ເບິ່ງເພິ່ນຕາກເຂົ້າ ບໍ່ແມ່ນແຫ້ງກອບເບິດແລ້ວບໍເຂົ້າເພິ່ນ. ແດດໂພດແດດໂພອີ່ຫຼີເດ້. ຍ່າງອອກແດດໜ້ອຍໜຶ່ງວ່າແມ່ນຊິລະລາຍ. ດຽວຂຶ້ນໄປຢູ່ລົດກ່ອນທຸກຄົນ ຢູ່ທາງນອກບໍ່ໄດ້ ແດດແຮງເນາະ. ຕັກແລ້ວລຽບຮ້ອຍທຸກຄົນ ກຳລັງຂຶ້ນສັ່ງນັ້ນ ໃນເວລາ ໂອ້ 11 ໂມງ 50 ນາທີທຸກຄົນນະ. ມາຮອດແລ້ວບ່ອນທີສອງທຸກຄົນ ບ່ອນສຸດທ້າຍ ຕັກແລ້ວກະເມືອ ຟ້າວແຕ່ເມືອເດ້ບາດນີ້ ວ່າເຂົ້າກະບໍ່ຫຼາຍເນາະທຸກຄົນ ໃສ່ແຕ່ຕົວແມ່ເນາະ ບໍ່ໄດ້ໃສ່ລູກ. ເກັບເຂົ້າກັບອຸດອນ. ນ້ຳໜັກຂາດ 20 ໂລວະເຊົ້າ. ເອົາ ຕອນວານອອກ 77 75 ໂລ. ດີ ດີ ດີ. ທຸກຄົນ ຕອນນີ້ກະຕັກເຂົ້າແລ້ວລຽບຮ້ອຍເນາະ ໃນເວລາ 12 ໂມງ 23 ນາທີທຸກຄົນ ກຳລັງຈະຂຶ້ນສັ່ງ. ເຢ້ ຊິໄດ້ເມືອແລ້ວ ເມືອອຸດອນທານີເນາະ. ຊິມີງານຕໍ່ບໍ່ເນາະ? ຕໍ່ຈັ່ງໃດເນາະ? ນີ້ຊິຄ່ຳແລ້ວແມ່ນບໍ່? ໂອ້ ຫາກະ 12 ໂມງ ເຮົາ ບ້ານພໍດີລະບ່າຍ 3 ແມ່ນບໍ່? ຮອດບ້ານບ່າຍ 3 ວ່າຊັ້ນ. ຄັນເຮົາຊິໄປທາງອື່ນກໍບໍ່ທັນເນາະ. ຂຶ້ນສັ່ງ ອີ່ຫຍັງຕິດຄໍລະເນາະ? ຮ້ານຂາຍເຂົ້າ ເປັນໃດ? ເກືອບໄປຕັນສອງ ກະບໍ່ດີເລີຍ ວ່າແລ້ວ. ຊິຫາກິນເຂົ້າທ່ຽງຢູ່ໃສເນາະນີ້? ທຸກຄົນ ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເດີ. ຕອນນີ້ກຳລັງຊົ່ງນ້ຳໜັກຢູ່ເນາະ. ທຸກຄົນ ຕອນນີ້ກະເດີນທາງມາຮອດໜອງເມັກແລ້ວເນາະທຸກຄົນ ໄຟແດງໜອງເມັກ. ໄດ້ ໄດ້ ໝາກແອັບເປິ້ນບໍ່ມີບໍ່? ເອົາ ໝາກແອັບເປິ້ນ ເອົາບັກມ່ວງມາຊັ້ນ. ວ່ານີ້ໝາກແອັບເປິ້ນເນາະ. ໃສ່ແວ່ນຕາຄືກັນແທ້ວະ ຫຍອກກັນເສີຍ. ບໍ່ເອົາ ແຕ່ບໍ່ເອົາ ເຮົາກໍຫົວແຊບຢູ່ເດ້ເນາະ. ແກ້ງ່ວງຄັບ ມີແຕ່ບັກມ່ວງ ໝາກແອັບເປິ້ນບໍ່ມີ. ຟ້າວຈ້ຳໄປທຸກຄົນເອີຍ ດ່ວນກະດ່ວນອີ່ຫຼີ ດ່ວນຄັກດ່ວນແນ່ ເຖົ້າແກ່ສັ່ງໄປ ຟ້າວໄປ ເພາະວ່າຈະຕັກເຂົ້າໃຫ້ ຂຶ້ນລົດໃຫ້ອີກ ໄປຂາຍຢູ່ອຸດອນ ຢ້ານບໍ່ທັນ. ຕອນນີ້ກະເວລາບ່າຍ 2 ໂມງ 32 ນາທີແລ້ວ ຍັງຢູ່ໜອງເມັກຢູ່. ເຂົາຊິດ່າຫົວ ຫັ້ນແຫຼ້ວ ຮອດພໍດີແລ້ວກໍ 5 ໂມງແລງ. ກໍຍັງບອກວ່າຟ້າວ ເພິ່ນບອກວ່າຟ້າວໄປວ່າຊັ້ນ ຊິຕັກໃຫ້ ມື້ອື່ນໄດ້ຢຸດແທ້ ເພາະເພິ່ນວ່າມື້ອື່ນຊິບໍ່ໄດ້ອອກມາເສຍທ່ຽວວ່າຊັ້ນເນາະ. ເອົ້າ ຂຽວ ໄປ ໄປ ໄປ. ເອົາ ທຸກຄົນ ຟ້າວຈ້ຳໄປ ຟ້າວຈ້ຳໄປກ່ອນເນາະທຸກຄົນ. ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງ. ລົດເຂົາບໍ່ມີຮອດຂວາງເນາະ ມັນຢູ່ຂວາງວ່າຊັ້ນ. ນີ້ກະເດີນທາງມາຮອດສາງເຂົ້າແລ້ວລຽບຮ້ອຍທີ່ອຸດອນທານີ ເວລາບ່າຍ 3 ໂມງ 2 ນາທີເນາະ ມາຮອດ. ໂອ້ໂຫ ຖືວ່າເຮັດດີເກີນຄາດ. ມາດຕະຖານເລີຍ ມາດຕະຖານຕິ. ກຳລັງຕັກໃສ່ລົດຄັນພຸ້ນບໍ? ເອົ້າ ຄືບໍ່ທັນແລ້ວຢູ່? ວ້າຍ ທັນໄດ້ແລ້ວ ຍັງລໍແຕ່ດຳເຂົ້າ ລາວຍັງບໍ່ທັນແລ້ວຢູ່. ເອົ້າ ແລ່ນທໍ່ເຮົາບໍ່ລົດ? ເອົາ ໄປ ໄປພໍ່ໃຫຍ່ ມື້ແລງ ກໍສ່ຳລາວລະ ຜູ້ເຖົ້າເນາະ. ເອີ ເອົາລະ ຄືໄວລຸ້ນຈັ່ງໃດ. ທຸກຄົນ ກຳລັງຊິເອົາລົດໄປຊັ່ງ ແລ້ວກະຊິດຳອອກ ແລ້ວກະຊິຕັກເຂົ້າຂຶ້ນລົດອີກເດ້ບາດນີ້. ໂອ້ຍ ຊິໄປຂາຍອຸດອນທານີເນາະ. ຈັ່ງໃດດຽວສາວລາວຄ່ອຍອັບເດດໃຫ້ເບິ່ງອີກເທື່ອໜຶ່ງເດີທຸກຄົນ. ໂອ້ຍ ເຖິງທາງພຸ້ນກະແລຄືເກົ່າທຸກຄົນ ຟ້າທາງພຸ້ນເບິ່ງ ຕົກຢູ່ອ້ອມເລາະແຖວເກົ່ານີ້ແຫຼະ. ມື້ວານກະຕົກຢູ່ພຸ້ນ ຢູ່ກຸມພະວາປີເນາະ ລົງໄປປະຕິບັດພາລະກິດ. ປາດ ໄງຄັກໄງແນ່ພີ່ນ້ອງເອີຍ ນະ. ຫຍັງລະ ຕອນນີ້ກຳລັງຕັກເຂົ້າຂຶ້ນລົດເນາະທຸກຄົນ. ຄັນໜຶ່ງນັ້ນ ພໍ່ໃຫຍ່ທີ່ລາວຂັບລົດຄັນສີຂຽວນະ ອີຂຽວຄັນເກົ່ານັ້ນ. ໂອ້ຍ ໂຊກດີວ່າຊັ້ນພີ່ນ້ອງເອີຍ ມາຮອດເພິ່ນກໍຕັກເຂົ້າຂຶ້ນລົດອີກຄັນໜຶ່ງແລ້ວໄວ້ໃຫ້ລາວ ລາວກໍມາຈອດລົດ ແລ້ວກໍລົງລົດຄັນອີຂຽວ ແລ້ວກໍໄປຂຶ້ນຄັນອີກຄັນໜຶ່ງໄປແລ້ວ. ບາດນີ້ສາວລາວກັບບ່າວກຸ້ງຍັງມາດຳເຂົ້າ ແລ້ວກໍມາຕັກຂຶ້ນໃໝ່ທຸກຄົນ. ນ້ອງຟ້າໃສກໍຈະບໍ່ໝານຄືນ້ອງຂຽວແທ້ເນາະ ສົ່ງງານນີ້ຄືຈັ່ງບໍ່ຄັກບໍ່ແນ່ຄືເພິ່ນແທ້ ເພິ່ນຄືແລ່ນເອົາແລ່ນເອົາແທ້ ນ້ອງຂຽວປີນີ້ ມີແຕ່ອີຂຽວຄັນເກົ່ານັ້ນລະ ແລ່ນດີກວ່າໝູ່. ໃນສີ່ຄັນນີ້ມີແຕ່ຄັນນັ້ນລະໄດ້ອອກດີກວ່າໝູ່ນະ. ປາດ ໄງທວນໆ ພຸ້ນ. ດຽວສາວລາວຄ່ອຍອັບເດດອີກເທື່ອໜຶ່ງຢູ່ທີ່ໂຮງສີພຸ້ນລະ. ຕອນນີ້ກະເວລາບ່າຍ 3 ໂມງ 21 ນາທີເນາະ. ຄັນໜຶ່ງບໍ່ຮູ້ວ່າໃກ້ຊິຮອດໂຮງສີໄປ ໜ້າຈະໃກ້ຈະຮອດແລ້ວແຫຼະເນາະ ເພາະວ່າອອກໄປແຕ່ດົນແລ້ວ. ສະບາຍແຮງ ເພິ່ນຕັກໄວ້ໃຫ້ລຽບຮ້ອຍ ເຈົ້າຂອງມາຟ້າວເຮັດຟ້າວຕັກ. ຕັກເຂົ້າຂຶ້ນລົດແລ້ວລຽບຮ້ອຍທຸກຄົນ ຕັກເບິດແລ້ວ ພໍດີເຂົ້າບໍ່ພໍນ້ຳໜັກທຸກຄົນເອີຍ. ອຸດສ່າຈ້ຳມາຟ້າວມາວ່າຊັ້ນເນາະ ດ່ວນມາ ແລ່ນຕັ້ງແຕ່ພັງໂຄນມາຮອດອຸດອນນີ້ປະມານຊົ່ວໂມງກວ່າ ຊົ່ວໂມງເຄິ່ງພຸ້ນມາຮອດເນາະ. ມາຮອດແລ້ວກັນຟ້າວ ບາດນີ້ຟ້າວຖອດແມ່ຖອດລູກ ຟ້າວໄປດຳ ບ່າວກຸ້ງກໍໄດ້ເຮັດຈົນເຫື່ອແຕກເຫື່ອແຕນ. ບາດນີ້ຕັກແລ້ວລຽບຮ້ອຍ ເຂົ້າບໍ່ພໍນ້ຳໜັກທຸກຄົນ ເຂົ້າບໍ່ພໍນ້ຳໜັກ. ບາດນີ້ຕ້ອງໄດ້ຖ້າອີກຄັນໜຶ່ງ ເຂົາເຈົ້າໄປຕັກຢູ່ອຳເພີນ້ຳພອງເນາະ ມາບໍ່ທັນໄດ້ຮອດ. ຕອນນີ້ກໍເວລາ 4 ໂມງເນາະ ຕອນນີ້ເວລາ 4 ໂມງພໍດີ ແມ່ນເພິ່ນມາຮອດກະບໍ່ທັນ ເພາະວ່າໂຮງສີເຂົາເຈົ້າຈະປິດແລ້ວເນາະ. ນັ້ນແຫຼະ ກໍເລີຍເອົາລົດຈອດໄວ້ນີ້ແຫຼະເນາະ ມື້ອື່ນຈັ່ງຄ່ອຍຕັກຕື່ມ ແລ້ວກະຊິໄດ້ໄປເນາະ. ບ່າວກຸ້ງກະນັ້ນແຫຼະ ລ້າງລົດ ລ້າງລົດຕັກຊ່ອຍເຖົ້າແກ່ຢູ່ຫັ້ນ ຄຸຍກັນຍຸ່ມໆ ເພາະວ່າເຂົ້າສົດເຂົາເຈົ້າກະບໍ່ຊື້ທຸກຄົນເອີຍ. ເຂົ້າສົດເຂົ້າດໍນາປີເຂົາເຈົ້າບໍ່ຊື້ ເຂົາເຈົ້າຈະຖ້າຊື້ແຕ່ເຂົ້າເຈົ້າມະລິທຸກຄົນ. ເຂົ້າເຈົ້າມະລິກະບໍ່ທັນໄດ້ອອກເນາະ ແຕ່ວ່າກະກຳລັງຊິອອກແລ້ວແຫຼະເນາະ. ນັ້ນແຫຼະ ກະເລີຍບໍ່ຄ່ອຍມີງານ ຕອນນີ້ກະຍັງແລ່ນງານເຂົ້າສົດຕ່ຳໆຢູ່ເນາະທຸກຄົນ. ນັ້ນແຫຼະທຸກຄົນ ອຸດສ່າເມື່ອຍແລ່ນມາບໍ່ໄດ້ໄປ ບໍ່ເປັນຫຍັງ ມື້ອື່ນຄ່ອຍໄປໃໝ່ເນາະ ເອົາລອບໃໝ່ເອົາ. ມື້ນີ້ໄດ້ສອງຖ້ຽວກໍພໍແລ້ວ ພໍໃຈແລ້ວທຸກຄົນ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສາວລາວສະໃພ້ອີສານນຳເດີທຸກຄົນ. ດຽວສາວລາວຈະພະຍາຍາມເຮັດຄລິບເຮັດຫຍັງເນາະ ລົງໃຫ້ທຸກຄົນໄດ້ເບິ່ງຕິດຕາມໄປເລື້ອຍໆເດີ. ດຽວສາວລາວຂໍຕົວລາທຸກໆຄົນໄປກ່ອນ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.